ມື້ນີ້ມາວັດ ມາວັດຕອນຊ່ວງເຊົ້າ ຊ່ວງທ່ຽງແຫຼະ ມາແລ້ວກໍເຂົ້າໄປ ອອກໄປຂ້າງນອກ ໄປບ້ານນ້ອງຮັກ ໄປບ້ານນ້ອງຮັກ ພວກນາຍຊ່າງມັນມາແປງລົດບັກເກົ່າແຫຼະ ເບິ່ງມັນຄືບໍ່ໄດ້ເຮັດຫຍັງແຫຼະມື້ນີ້ນະ ແຕ່ວ່າມາແປງລົດສາມມື້ແລ້ວ ມື້ນີ້ແມ່ນມື້ທີສີ່ ມັນມາເອົາເງິນ ປາກົດວ່າຈ່າຍມັນໄປ 700 ມັນເອົາເຄື່ອງອາໄຫຼ່ໃຫ້ເບິ່ງນະ ອັນໜຶ່ງມັນມີແຕ່ສີ່ລາຍການ ມັນເອົາມາໃຫ້ເບິ່ງເນາະ ແລ້ວມັນໄລ່ເປັນປະມານເຈັດລາຍການ ຄ່າລາຍການເຄື່ອງຫັ້ນປະມານ 700 ຫຼຽນນີ້ແຫຼະ ເຈັດລາຍການ ລວມໝົດ ແລ້ວລວມໝົດກໍພັນປາຍເນາະ ແຕ່ 700 ແລ້ວຍັງຄ້າງມັນປະມານ 400 ປາຍຫັ້ນນະ ຄ່າແຮງມັນ ມັນບອກຫັ້ນນະ ສະຫຼຸບແລ້ວວ່າ ກ່ອນໜ້ານັ້ນລວມທັງຄ່າແຮງ 1,600 ຫຼຽນຫັ້ນນະ 1,600 ຫຼຽນ ແລ້ວລົດກໍຍັງແລ່ນບໍ່ໄດ້ ລົດກໍຈອດໄວ້ແນວນັ້ນເດ້ຫັ້ນນະ ນາຍຊ່າງມັນແກ້ບັນຫາບໍ່ໄດ້ ມັນກໍວ່າເປັນບັນຫານັ້ນບັນຫານີ້ໄປເລື້ອຍໆນະ ແຕ່ວ່າສະຫຼຸບແລ້ວວ່າຖືກຫຼອກເອົາເງິນຊື່ໆນະ ມັນແມ່ນຄວາມຜິດຂອງເຮົານີ້ແຫຼະ ເພາະວ່າເຮົາໄປເອົານາຍຊ່າງທີ່ເຮົາບໍ່ຮູ້ຈັກເຂົານະ ແລ້ວບໍ່ມີຄົນແນະນຳໃຫ້ ມັນແມ່ນຄົນຕາມຕະຫຼາດຕະຫຼີ ແບບພວກຮ້ານໂອໂຕພາດ ພວກຂາຍເຄື່ອງອາໄຫຼ່ລົດແນະນຳໃຫ້ນະ ກໍເລີຍເສຍຫົວໃຫ້ເຂົາໄປລ້າໆນະ ເຄື່ອງອາໄຫຼ່ລົດຫັ້ນ ບາງສ່ວນຫັ້ນກໍຈ່າຍໄປແລ້ວຫັ້ນນະ ບາງສ່ວນໄປຈ່າຍໄປແລ້ວປະມານ 300 ປາຍບໍ ອັນນັ້ນກໍຈ່າຍໄປແລ້ວນະ ແຕ່ວ່າລວມທັງໝົດທັງມວນຫັ້ນປະມານ 1,600 ຫຼຽນນີ້ແຫຼະ ແຕ່ເຄື່ອງອາໄຫຼ່ກໍບາງຢ່າງມັນກໍບໍ່ໄດ້ໃສ່ ແຕ່ມັນຂຽນເຂົ້າຊື່ໆ ຫັ້ນນະ ຄັນຊິເວົ້າແລ້ວນາຍຊ່າງຂີ້ໂກງເນາະ ສະຫຼຸບແລ້ວວ່າເສຍເງິນ 1,600 ຫຼຽນ ລົດບໍ່ແລ່ນ ລົດແລ່ນບໍ່ໄດ້ຫັ້ນນະ ບັນຫາມັນຍັງຄືເກົ່າຢູ່ຫັ້ນນະ ກໍເລີຍວ່າເປັນເຄາະໂຊກຮ້າຍຂອງນ້ອງຮັກ ເສຍເງິນໄປ 1,600 ຫຼຽນລ້າໆ ແລ້ວລົດກໍແກ້ບັນຫາບໍ່ໄດ້ຄືເກົ່າຫັ້ນນະ ໃຫ້ເປັນອຸທາຫອນໃຫ້ແກ່ເພື່ອນໆ ແລ້ວກະໝູ່ໆທັງຫຼາຍເນາະ ບໍ່ໃຫ້ໄວ້ໃຈທາງ ບໍ່ວາງໃຈຄົນຫັ້ນນະ ໂດຍສະເພາະນາຍຊ່າງແປງລົດນີ້ ບາງຄົນເຂົາເຈົ້າກໍດີ ບາງຄົນກໍຊົ່ວຫຼາຍນະ ໂກງໜ້າຕາເສີຍນະ ບໍ່ຢ້ານບາບຢ້ານບຸນດອກພວກນີ້ ເຂົາບໍ່ຮູ້ບາບຮູ້ບຸນ ແຕ່ວ່າເຂົາເຮັດແບບນີ້ ເຂົາເຮັດແບບໃດ ເຂົາຈະໄດ້ແບບນັ້ນເນາະ ອັນນັ້ນ.